ແມ່ເຈົ້າເສຍຈັກປີແລ້ວ? ຫຼາຍປີ. ຫຼາຍປີ. ຍັງຄິດຮອດແມ່ຢູ່ບໍ່? ຄິດຮອດ. ຄິດຮອດ. ພໍ່ເຈົ້າເດ? ໜີຫຼາຍປະແລ້ວ. ໜີປະແລ້ວ. ເຈົ້າຢູ່ກັບຍ່າຈັກປີແລ້ວ? ຫຼາຍປີ. ຫຼາຍປີແລ້ວ. ໂອ້ ຍັງຄິດຮອດພໍ່ກັບແມ່ບໍ່? ຄິດຮອດ. ຄິດຮອດ. ພໍ່ກັບແມ່ເຈົ້າຄິດຮອດໃຜ? ຄິດຮອດແມ່. ຄິດຮອດແມ່. ໂອ້ ບັດພໍ່ເດ ບໍ່ຄິດຮອດບໍ່? ບໍ່ຄິດຮອດ. ເປັນຈັ່ງໃດບໍ່ຄິດຮອດ? ເພິ່ນໜີປະ. ເພິ່ນໜີປະ. ໂອ້ ເຂົ້າກິນຍັງມີຢູ່ບໍ່? ບໍ່ມີ. ບໍ່ມີ. ເອົ້າ ແຕ່ລະມື້ກິນເຂົ້ານຳໃຜ? ກິນເຂົ້າ ໄປຂຸດເຂົ້ານຳຄົນ. ໂອ້ ຕົກລົງເຮົາຊິຖາມເດີ ພໍ່ກັບແມ່ເຈົ້າເລືອກຄິດຮອດໃຜ? ຄິດຮອດແມ່. ຄິດຮອດແມ່. ເອົາ ພີ່ນ້ອງເນາະ ບ່າວສີກະໄດ້ມາພໍ້ຫຼານເນາະ ເພິ່ນໄດ້ພາເຮົາເມືອ ອັນນີ້ເຂົ້າຖຽງພີ່ນ້ອງ ນີ້. ໂອ້ ມາພໍ້ຢູ່ທາງພີ່ນ້ອງເນາະ ທີມງານເຮົາກະໄປກ່ອນແຫຼະ ເພິ່ນໄດ້ໄປ ອັນນີ້ຮອດຫ້ວຍກະທາແລ້ວ. ນີ້ເພິ່ນຊິໄດ້ພາເຮົາເຂົ້າຖຽງ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ໃກ້ຫຼືໄກ ພາຍໃນ ແລະ ຕ່າງປະເທດເນາະ ເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວສີກະໄດ້ພາພີ່ນ້ອງໄປເບິ່ງ ໄປທ່ຽວຊົມບັນຍາກາດເນາະ ຢູ່ທຳມະຊາດ ຢູ່ປ່າຢູ່ດົງພີ່ນ້ອງເນາະ. ກະຕອນນີ້ກະບ່າວສີກະມາຮອດແລ້ວເນາະ ມາກັບທີມງານພີ່ນ້ອງເນາະ. ກະທີມງານເຮົາກະມາຮອດຈຸດໝາຍປາຍທາງແລ້ວ ມາຮອດບ່ອນຫ້ວຍແລ້ວເນາະພີ່ນ້ອງ ບ່ອນເຮົາຊິໄດ້ກິນເຂົ້າປ່າ. ແຕ່ວ່າດຽວນີ້ເນາະ ບ່າວສີກະໄດ້ພໍ້ຫຼານເນາະ ຫຼານຊາຍຜູ້ໜຶ່ງເນາະ ທີ່ເພິ່ນຢູ່ໃຊ້ຊີວິດຢ່າງລຳພັງພີ່ນ້ອງ ເພາະວ່າພໍ່ເພິ່ນກະໜີປະເນາະ ພໍ່ລາວກະໜີປະ ແລ້ວກະແມ່ເພິ່ນກະເສຍເນາະ. ດຽວໄປຕິດຕາມໄປຊົມໄປເບິ່ງນຳກັນເນາະ. ບ່າວສີກະໄດ້ຍາດເວລາ ແລ້ວກະໄດ້ມີໂອກາດເນາະ ໄດ້ໄປຖ່າຍ ຖາມຫຼານອີກເທື່ອເນາະ. ເພິ່ນຕອນນີ້ກະຢູ່ຖຽງພີ່ນ້ອງ ເຫັນວ່າເພິ່ນຢູ່ຜູ້ດຽວເນາະ ເພາະວ່າຍ່າເພິ່ນກະເສຍຫຍ້າມັນພີ່ນ້ອງເອີຍ. ນີ້ສວນມັນຢູ່ນີ້ພີ່ນ້ອງເນາະ ເພາະວ່າແມ່ເພິ່ນກະເສຍຫຼາຍປີແລ້ວ ແຕ່ຍັງອາຍຸ 2 ປີ ຫຼືວ່າ 3 ປີພີ່ນ້ອງເອີຍເນາະ. ເຮົາກະໄດ້ພົບພໍ້ກັບຫຼານອີກເທື່ອພີ່ນ້ອງເອີຍ. ໄປ ພີ່ນ້ອງໄປຕິດຕາມໄປຊົມໄປເບິ່ງນຳກັນພີ່ນ້ອງ. ມື້ນີ້ເນາະ ບ່າວສີກະໄດ້ມີແຕ່ອັບເດດ ຫຼືວ່າຖ່າຍໃຫ້ພີ່ນ້ອງໄດ້ຮັບໄດ້ຊົມເນາະ ເພາະວ່າບ່າວສີກະ ເຂົ້າໜົມເຂົ້າຕົ້ມ ຫຼືວ່າເງິນຄຳນີ້ ບ່າວສີກະບໍ່ໄດ້ເອົາມາເນາະ ເພາະວ່າມື້ນີ້ຈຸດປະສົງຊິໄດ້ໄປກິນເຂົ້າປ່າເນາະ ກໍເລີຍມາພໍ້ຫຼານຢູ່ແຄມທາງເນາະ. ໄປພີ່ນ້ອງ ໄປຕິດຕາມໄປຮັບໄປຊົມໄປເບິ່ງນຳກັນພີ່ນ້ອງເນາະ. ບ່າວສີກະຮອດອັນນີ້ຖຽງຫຼານແລ້ວພີ່ນ້ອງ ເພາະວ່າທາງນີ້ກະໄປຮອດຫ້ວຍກະທາພີ່ນ້ອງ. ເຮົາຊິໄດ້ລົງອັນນີ້ກິນເຂົ້າປ່າ ຫຼືວ່າຫາຢູ່ຫາກິນເນາະ. ໄປພີ່ນ້ອງ ນີ້ພີ່ນ້ອງເອີຍເນາະ ນີ້ຫຼານຊາຍເນາະ ນີ້ຮອດຖຽງແລ້ວພີ່ນ້ອງເອີຍເນາະ. ໄປ ໄປຢູ່ບ່ອນຮົ່ມໄປ ເຂົ້າຮົ່ມໄປ. ໂອ້ ອາກາດຮ້ອນແຮງມື້ນີ້ເນາະ. ໄປ ໄປ ໄປ. ແມ່ຍັງມີຢູ່ບໍ່? ບໍ່ມີ. ບໍ່ມີ. ແມ່ເສຍຫຼາຍປີແລ້ວບໍ່? ຫຼາຍປີ. ຫຼາຍປີແລ້ວ. ໂອ້ ອ້າຍນ້ອງເຈົ້າຈັກຄົນອ້າຍນ້ອງ? ສອງຄົນ. ສອງຄົນ. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍໝົດສອງຄົນ ໝົດສາມຄົນ. ເຈົ້າເປັນອັນນີ້ ເປັນນ້ອງຫຼືວ່າເປັນອ້າຍ? ເປັນນ້ອງ. ເປັນນ້ອງ. ໂອ້ ເອົາ ບັດອ້າຍເຈົ້າຢູ່ໃສດຽວນີ້? ບໍ່ ຢູ່ ຢູ່ໃສ? ຢູ່ຄົນ. ອໍ ຢູ່ນຳພີ່ນ້ອງ. ບັດເຈົ້ານີ້ ເຈົ້າຢູ່ນຳຍ່າບໍ່ ແມ່ນບໍ່? ແມ່ນ. ຢູ່ນຳຍ່າເນາະ. ອໍ ແມ່ເຈົ້າກໍເສຍຫຼາຍປີແລ້ວບໍ່? ຫຼາຍປີ. ຕັ້ງແຕ່ແມ່ເຈົ້າເສຍຫັ້ນ ເຈົ້າຍັງເຫັນບໍ່ແມ່ເຈົ້າເສຍ? ເຫັນ. ເຈົ້າຍັງເຫັນກັບຕາບໍ່? ເຫັນ. ອໍ ຖືວ່ານີ້ປະມານນີ້ ອາຍຸເພິ່ນນີ້ປະມານ 2-3 ປີນີ້ແຫຼະ. ບ່າວສີຍັງຈື່ຢູ່ຕອນນັ້ນພີ່ນ້ອງ 2-3 ປີ. ແມ່ເພິ່ນເສຍເນາະ. ປີເບິ່ງ ບ່າວຊີກະລືມແຫຼະ ກະຫຼາຍປີເຕີບເດ້ເນາະ. ໂອ້ ແຕ່ວ່າດຽວນີ້ເຈົ້າຢູ່ກັບຍ່າເນາະ. ໂອ້ ພີ່ນ້ອງເອີຍ ບັດເຈົ້າຢູ່ນີ້ ເຈົ້າຢູ່ຜູ້ດຽວບໍ່ ຫຼືວ່າເຈົ້າບໍ່ໄດ້ເສຍຫຍ້າມັນບໍ່? ເສຍ. ເສຍ. ໂອ້ ເສຍຫຍ້າເນາະ. ບັດນີ້ຍ່າເຈົ້າໄປໃສຍ່າ? ບໍ່ ອີ່ຫັ້ນນະ. ໂສດແຈ. ໂອ້ ໄປຮູດເຂົ້າ ຮູດເຂົ້ານຳຜູ້ໃດ? ຢູ່ນຳເຖົ້າເລັງ. ໂອ້ ໄປຮູດເຂົ້ານຳເຂົາເຈົ້າ ພີ່ນ້ອງເອີຍເນາະ ເພື່ອ ອັນນີ້ມີເຂົ້າກິນບໍ່? ແມ່ນ. ບໍ່ມີເຂົ້າກິນໄດ໋ເນາະ ຢູ່ນີ້ເນາະ. ໂອ້ ພີ່ນ້ອງເອີຍເນາະ ແລ້ວກະ ພໍ່ເຈົ້າໄດ້ໄປໃສ? ພໍ່ເຈົ້າ ໜີປະ. ໜີປະ. ໂອ້ ໜີປະ ເຈົ້າຍັງຈັກປີ? ພໍ່ເຈົ້າໜີປະ ຈື່ຢູ່ບໍ່? ຫຼານຈື່ຢູ່ບໍ່? 1 ປີ. ເຈົ້າ 1 ປີ ພໍ່ເຈົ້າໜີປະ. ອ້າຍເຈົ້າຈັກປີລະ ອ້າຍເຈົ້າ? ອ້າຍຂ້ອຍ 3 ປີ. 3 ປີ ເຈົ້າ 1 ປີ. ໂອ້ ຕອນແມ່ເຈົ້າເສຍແລ້ວ ບັດນີ້ເຈົ້າອາຍຸປະມານ 1 ປີ ຫຼືວ່າ 2 ປີ? ເບິ່ງ ບອກຕົງໆເບິ່ງ. 2 ປີ. ເຈົ້າ 2 ປີ. ບັດນີ້ອ້າຍເຈົ້າໄດ້ 5 ປີແລ້ວເນາະ 5 ປີ. ບັດນີ້ພໍ່ເຈົ້າປະຫັ້ນ ພໍດີແມ່ເຈົ້າເສຍແລ້ວ ພໍ່ເຈົ້າປະເນາະ. ປະເອົາເມຍໃໝ່ເນາະ ນີ້ເນາະ. ແມ່ນ. ເອົາເມຍໃໝ່ເບິ່ງ 2 ປີ ໄດ້ຢູ່ບໍ່? ຕອນ 3 ປີເນາະ ພໍ່ເຈົ້າໜີປະເນາະ. ອາຍຸເຈົ້າຕອນ 3 ປີ. ໂອ້ ເອົາເມຍໃໝ່ແລ້ວບໍ່ດຽວນີ້ນະ? ເອົາເມຍໃໝ່. ຈັ່ງຊີ້ຫຼານ ເຈົ້າຍັງຄິດຮອດພໍ່ກັບແມ່ບໍ່? ດຽວນີ້ເຮົາຖາມເບິ່ງເດີ ພໍ່ກັບແມ່ເຈົ້າຄິດຮອດໃຜ? ຄິດຮອດແມ່. ຄິດຮອດແມ່. ໂອ້ ຕາຍ ພີ່ນ້ອງເອີຍ ເຮັດຈັ່ງໃດຫຼານເອີຍ ແມ່ເຈົ້າເສຍໄປແລ້ວ. ທຳໃຈຢູ່ກັບຍ່າເດີ ຕັ້ງໃຈເຮັດວຽກເຮັດງານເດີ. ເຈົ້າຢູ່ນີ້ປູກມັນບໍ່? ປູກ. ປູກເນາະ. ຢູ່ກັບຍ່າບໍ່ດຽວນີ້? ຢູ່ກັບຍ່າ. ສູ້ໆ ຫຼານຊາຍ ສູ້ເດີ. ຫຼານຍັງຮຽນຢູ່ບໍ່? ຮຽນຫ້ອງ ປ.3. ຫ້ອງ ປ.3. ເອົ້າ ມື້ນີ້ວັນຈັນເນາະ ຫຼານຄືບໍ່ໄປຮຽນ? ຂ້ອຍຢູ່ສວນ. ຢູ່ສວນເນາະ. ໝົດປີແລ້ວ. ໝົດປີແລ້ວ. ຍ້ອນຄວາມຍາກເນາະ. ບັດອ້າຍເຈົ້າ ອັນ ຍັງຄິດຮອດອ້າຍຢູ່ບໍ່? ຄິດຮອດ. ຄິດຮອດເນາະ. ແລ້ວພໍ່ເຈົ້າເດ ຄິດຮອດບໍ່? ບໍ່ຄິດຮອດ. ບໍ່ຄິດຮອດ. ເປັນຈັ່ງໃດບໍ່ຄິດຮອດພໍ່? ພໍ່ເປັນຜູ້ກຳເນີດເດ້. ອັນນີ້ປະເດ້. ໂອ້ ເພິ່ນໜີປະ. ບໍ່ລ້ຽງເຮົາ ບໍ່ດູແລເຮົາເນາະ ພໍ່ໜີປະ. ບັດນີ້ແມ່ຜູ້ເສຍຫັ້ນຍັງຄິດຮອດບໍ່? ຄິດຮອດຄົນບົນຟ້າເດ້ເນາະ. ສູ້ໆ ຫຼານ ຕັ້ງໃຈເຮັດວຽກຊ່ອຍຍ່າແດ່ເດີ ປູກມັນຂາຍ ພໍໄດ້ຊົງເຊື້ອ ຫຼືວ່າຂະໜົມກິນເນາະ. ເພາະວ່າບ່າວນີ້ກະບໍ່ມີເງິນເນາະ ບໍ່ໄດ້ເອົາມາແດ່ ມີຢູ່ສ່ຳພໍແຕ່ໃຫ້ກິນຂະໜົມ ຫຼືວ່າຊື້ເປັນນົວເກືອເນາະ ບໍ່ໄດ້ເອົາມາ ເພາະວ່າບ່າວນີ້ກະມາຫາກິນເນາະ ຕັ້ງໃຈມາຫາກິນ ໄປກິນເຂົ້າປ່າເນາະ. ເອົາ ກໍເລີຍບ່າວກັບພໍ່ຫຼານຢູ່ພີ້ເນາະ ກໍເລີຍໄດ້ຖາມໄຖ່ ເພາະວ່າດົນໆເທື່ອໜຶ່ງພີ່ນ້ອງນະ ບ່າວຊີກໍບໍ່ໄດ້ເຈີຫຼານເນາະ ຫຼາຍປີແລ້ວ. ເຈົ້າຢູ່ນີ້ຈັກປີແລ້ວ ເຈົ້າຢູ່ນີ້? ຮະ? ບໍ່ຮູ້. ບໍ່ຮູ້. ໄດ້ແລ້ວບໍ່ 2-3 ປີຢູ່ນີ້? ໄດ້ແລ້ວ. ບໍ່ໄດ້ປູກເຂົ້າບໍ່ຢູ່ນີ້? ຮະ? ບໍ່ໄດ້. ບໍ່ໄດ້ປູກເຂົ້າ ປູກແຕ່ມັນ. ຕັ້ງໃຈແລ້ວຫຼານເອີຍ ນີ້ເຫັນບໍ່ພີ່ນ້ອງ ມີແຕ່ມັນຕົ້ນເລີຍ ເບື້ອງໜ້າເຮົານີ້ ໄດ້ຢູ່ປະມານ 400 ເນາະ 400 ບໍ່ຮອດເຮັກຕາດອກ 400 ເນາະ 400-500 ນີ້ແຫຼະ ເພິ່ນໄດ້ປູກເນາະ ກະໄດ້ຊ່ອຍຍ່າເດ້ເນາະ. ອ້າຍກະຢູ່ນຳພີ່ນ້ອງບໍ່? ອ້າຍເຈົ້າຫັ້ນ ໂອ້ ບໍ່ໄດ້ຢູ່ນຳກັນເນາະ. ຄິດຮອດອ້າຍຢູ່ບໍ່? ຄິດຮອດ. ຄິດຮອດເນາະ. ເຈົ້າເປັນລູກຫຼ້າບໍ່? ໂອ້ ພີ່ນ້ອງເອີຍ ສູ້ໆເດີຫຼານເດີ ຕັ້ງໃຈເຮັດວຽກເດີ ຕັ້ງໃຈຮຽນເນາະ. ຄັນເຮົາບໍ່ມີເວລາກະຊ່ອຍຍ່າເຮັດວຽກເນາະເດີ ພີ່ນ້ອງເອີຍ. ບ່າວຊີກະຫາກະໄດ້ມາພໍ້ພີ່ນ້ອງເນາະ ມາພໍ້ຫຼານຄັ້ງແລກພີ່ນ້ອງ ເພາະວ່າຄັ້ງແລກມື້ນີ້ນີ້ແຫຼະ ເພາະວ່າຕອນບ່າວຊີຍັງ ສະໄໝຍັງຢູ່ບ້ານເນາະ ຫຼືວ່າສະໄໝຍັງຮຽນເນາະ ມາພໍ້ກັບຫຼານ ກະຢູ່ນຳກັນແຫຼະ. ພໍດີຫຼາຍປີຜ່ານໄປພີ່ນ້ອງ ອັນນີ້ບ່າວຊີນີ້ກະບໍ່ຄ່ອຍຈື່ເນາະ ບໍ່ຄ່ອຍຈື່ເພິ່ນ. ພໍດີບັງເອີນນະພີ່ນ້ອງເອີຍເນາະ ມື້ນີ້ວ່າໄປກິນເຂົ້າປ່ານະ ມາກັບລຸງຕູ້ ແລ້ວກະນ້ອງຊາຍເນາະ ມາກິນເຂົ້າປ່ານະພີ່ນ້ອງ ກໍເລີຍມາພໍ້ເພິ່ນ ມາພໍ້ເພິ່ນຢູ່ຖຽງນີ້. ບ່າວຊີກະມາຮອດພີ້ ກະຍັງບໍ່ຄ່ອຍຈື່ໃດ ພໍດີເພິ່ນເອີ້ນກ່ອນເນາະ. ເພິ່ນກະເອີ້ນແບບວ່າ ເຮົາເອີ້ນຫຼານເນາະ ຫຼານກະບໍ່ແມ່ນວ່າລູກເອື້ອຍພໍ່ແມ່ດຽວກັນດອກ ແຕ່ວ່າມັນ ອັນນີ້ພີ່ນ້ອງເອີຍ ມັນຖືກພີ່ນ້ອງເນາະ ພີ່ນ້ອງໃກ້ກັນແຫຼະນະ ແຕ່ວ່າເພິ່ນຍັງຈື່ເນາະ ເພາະວ່າເພິ່ນກໍຍັງຈື່ຢູ່ ແຕ່ວ່າເຮົາບໍ່ຈື່ເນາະ ເພາະວ່າຕອນເພິ່ນຍັງນ້ອຍນະພີ່ນ້ອງເອີຍ ຍັງນ້ອຍໆນະ ເຮົາກະຮູ້ຈັກຢູ່ ສະໄໝຕອນຍັງນ້ອຍໆເນາະ. ອັນນີ້ເບິ່ງ ດຽວນີ້ຊິບໍ່ໄດ້ 7-8 ປີແລ້ວບໍ່ພີ່ນ້ອງ ຜ່ານໄປແລ້ວ ຫຼາຍປີແລ້ວພີ່ນ້ອງເອີຍ ຈັ່ງໄດ້ພໍ້ກັນອີກເທື່ອ. ເພິ່ນກໍຍັງຈື່ເຮົາຢູ່ ແຕ່ວ່າເຮົາບໍ່ຈື່ເພິ່ນເນາະ. ອ້າຍເຈົ້າຍ້າຍ ອັນນີ້ຈາກເຮືອນນີ້ຈັກປີແລ້ວ ມາຢູ່ນຳເຂົາຫັ້ນນະ? 3 ປີ. 3 ປີ. ແຕ່ວ່າດຽວນີ້ຍັງພໍ້ໜ້າກັນຢູ່ບໍ່? ພໍ້ຢູ່ບໍ່? ພໍ້. ເພິ່ນຍັງຄິດຮອດເຮົາຢູ່ຕິ? ອ້າຍເຈົ້າຍັງຄິດຮອດເຮົາຢູ່ຕິ? ຄິດຮອດຢູ່ບໍ່? ບໍ່ຮູ້. ບໍ່ຮູ້ເນາະ ເພາະວ່າຢູ່ຄົນລະຄົນເນາະ ຢູ່ຫ່າງກັນພີ່ນ້ອງເອີຍ ຢູ່ຄົນລະແບບ. ອ້າຍເພິ່ນກະໄດ້ຢູ່ນຳພີ່ນ້ອງ ນຳພີ່ນ້ອງຂອງທາງແມ່ບໍ່? ທາງແມ່ເດ້ເນາະ ຫຼືວ່າ ແມ່ນແຫຼະ ທາງແມ່ແຫຼະ. ແມ່ເຈົ້າກະເສຍຫຼາຍປີແລ້ວເນາະ ແຕ່ວ່າເຈົ້າຍັງຄິດຮອດເດ້ເນາະ ຄິດຮອດກະອົດເອົາຫຼານ ໃຫ້ຫຼານຢູ່ດີມີແຮງ ມີສຸຂະພາບແຂງແຮງເດີຫຼານເດີ ຕັ້ງໃຈຮຽນເດີ ຫຼືວ່າຕັ້ງໃຈເຮັດວຽກເຮັດງານຊ່ອຍຍ່າກໍໄດ້ເນາະ. ມີໂອກາດມື້ໜ້າມື້ໃດ ບ່າວຊີກະມີເວລາຊິມາອັບເດດອີກເທື່ອ ແລ້ວກະມາຝາກມາຕ້ອນໃຫ້ຫຼານອີກເທື່ອເດີ. ບໍ່ໄດ້ຢູ່ບ້ານບໍ່ດຽວນີ້? ຢູ່ຖຽງເລີຍ. ໂອ້ ບໍ່ໄດ້ຮຽນແລ້ວຕິບັດນີ້? ແມ່ນ. ໂອ້ ປີນີ້ນີ້ຍັງໄດ້ເຂົ້າຮຽນນຳເຂົາບໍ່ ປີນີ້ນີ້? ໄດ້. ໄດ້ບໍ່? ໂອ້ ຖືວ່ານີ້ ເດືອນໜຶ່ງນີ້ສອງສາມເທື່ອແລ້ວເນາະ ເຂົ້າຮຽນເນາະ. ຍ່າເຈົ້າໄປຮູດເຂົ້ານຳເຂົາ ຊ່ອຍເຂົາບໍ່? ແມ່ນ. ໂອ້ ອີ່ຕົນເດ້ ເຂົ້າກິນຍັງມີຢູ່ບໍ່ ເຂົ້າກິນ? ບໍ່ມີ. ບໍ່ມີ. ໂອ້ ຊິໄດ້ເຂົ້າກິນມາແຕ່ໃສບັດນີ້ ແຕ່ລະມື້ນີ້? ໄປຊ່ວຍຄົນ. ໂອ້ ໄປຊ່ວຍເຂົາຮູດເຂົ້າ ກິນເຂົ້ານຳເຂົາ. ແມ່ນ. ໂອ້ ຕາຍຕົນເດ້. ອັນນີ້ກະບໍ່ແມ່ນວ່າຫຼານພີ່ນ້ອງຄີງໆເນາະ ແຕ່ວ່າມັນເປັນພີ່ນ້ອງກະໃກ້ກັນແລ້ວພີ່ນ້ອງເນາະ ແຕ່ວ່າເພິ່ນຍັງຈື່ເຮົາ ເພາະວ່າໜຶ່ງມາກະໝູ່ບ້ານດຽວກັນພີ່ນ້ອງ ເພິ່ນຍັງຈື່ເຮົາເນາະ ຈື່ຕອນເພິ່ນຍັງນ້ອຍນະ. ກະເບິ່ງເດີ ໄລ່ມານັ້ນ ເພິ່ນຍັງ 1 ຂວບ ຫຼືວ່າພໍດີເພິ່ນຍັງເປັນຍ່າງເປັນສັງນະ ເປັນປາກເປັນເວົ້າກະ 2 ປີນີ້ແຫຼະນະ ປະມານ 2 ປີ 3 ປີນີ້ແຫຼະ. ເພາະວ່າບ່າວຊີກະຜ່ານໄປຜ່ານມາເນາະ ຜ່ານໄປຜ່ານມາທາງບ້ານ ກະບໍ່ໄດ້ມາແວະມາແວ່ ແຕ່ວ່າດຽວນີ້ເຮືອນຊານເພິ່ນ ບ່າວຊີກະບໍ່ຄ່ອຍຈື່ແລ້ວເດ້. ພໍ້ກັນເພິ່ນຍັງໄປໂຮງຮຽນແດ່ ຢູ່ປະຖົມເນາະ ພໍ້ກັນຢູ່ ແບບເດືອນໜຶ່ງເທື່ອໜຶ່ງ ຫຼືວ່າເດືອນໜຶ່ງສອງສາມເທື່ອເນາະ ພໍ້ເນາະ ແບບປີໜຶ່ງກະເທື່ອໜຶ່ງນີ້ກະແມ່ນພໍ້ກັນນະ ຕອນອາຍຸເພິ່ນ 2-3 ປີ ແຕ່ວ່າບໍ່ທັນຮູ້ວ່າຂ່າວໆເນາະ. ອັນນີ້ຫາກະໄດ້ຮູ້ ຫາກະໄດ້ຮູ້ 2 ປີພີ່ນ້ອງ ແລ້ວກະໄດ້ຟັງມັນແບບເຂົາເລົ່າຫັ້ນ ປະຫວັດຫຼານນີ້ກະ ບ່າວຊີກະຟັງນີ້ເສົ້າໃຈເນາະ. ບາດນີ້ມາຖາມເພິ່ນວ່າຊິມາ ອັນນີ້ ສອບຖາມເພິ່ນເນາະ ມາພໍ້ເພິ່ນຢູ່ທາງນະ ຄິດວ່າຍ່າເພິ່ນກະຢູ່ນີ້ເນາະ ໃຫ້ຍ່າເພິ່ນແນະນຳຕື່ມ ເລົ່າປະຫວັດຕອນແມ່ເພິ່ນເສຍ ຫຼືວ່າພໍ່ເພິ່ນປະເນາະ ໜີປະ ກະເລີຍບໍ່ພໍ້ເນາະ ເຫັນແຕ່ຫຼານຢູ່ຜູ້ດຽວພີ່ນ້ອງເນາະ ກະເລີຍໄດ້ມາຖາມເພິ່ນຜູ້ດຽວ ແຕ່ວ່າບໍ່ຄ່ອຍຈະແຈ້ງນະ ເພິ່ນເລົ່າຫັ້ນບໍ່ຄ່ອຍຈື່ເນາະ ບໍ່ຈະແຈ້ງ ເພາະວ່າເພິ່ນຍັງນ້ອຍ ເດັກນ້ອຍພີ່ນ້ອງເນາະ ກະເລີຍເພິ່ນບໍ່ໄດ້ເລົ່າຈະແຈ້ງລະອຽດເນາະ. ຖ້າຫາກວ່າຍ່າເພິ່ນຢູ່ ຄືຊິເລົ່າແຈ້ງ ຈະແຈ້ງຢູ່ລະອຽດເນາະ ພີ່ນ້ອງເນາະ. ອັນນີ້ຍ່າເພິ່ນກໍບໍ່ໄດ້ຢູ່ນະ ມາພໍ້ເພິ່ນພຸ້ນ ຢູ່ທາງພຸ້ນພີ່ນ້ອງ ທາງອັນນີ້ ທາງຫຼວງ ທາງລົດຊິງ ທາງຂຶ້ນ ອັນນີ້ ຂຶ້ນຫະວິນພຸ້ນແຫຼະ. ບ່າວຊີກະຜ່ານໄປຜ່ານມາຢູ່ທາງແຖວນັ້ນ ແຕ່ວ່າບໍ່ຮູ້ເນາະວ່າເພິ່ນຢູ່ພີ້ພີ່ນ້ອງ ມາຟັງພີ້ ມາອັນນີ້ ແຄມຫ້ວຍກະທານີ້ພີ່ນ້ອງເນາະ. ບ່າວຊີກະບໍ່ຮູ້ເດ້ ບັງເອີນນະ ມື້ນີ້ນະ ມັນເປັນເພາະວ່າບັງເອີນເນາະ ບ່າວຊີກະກັບທີມງານເນາະ ໄປກິນເຂົ້າປ່ານະ ກໍເລີຍມາພໍ້ເພິ່ນຢູ່ແຄມທາງ ຢູ່ທາງສາມແຍກ ມາພໍ້ເພິ່ນ ກໍເລີຍ ເພິ່ນກະທັກທາຍເນາະ ເຮົາກະບໍ່ຄ່ອຍຈື່ເນາະ ບໍ່ຄ່ອຍຈື່ປານໃດ ແຕ່ວ່າຄຸ້ນໆໜ້ອຍໜຶ່ງ ຄຸ້ນໆວ່າຜູ້ໃດເນາະ ວ່າກ້າເນາະ ໄປເວົ້າຫັ້ນນະ ໄປທັກທາຍເຮົາຫັ້ນ. ບາດນີ້ເຮົາກະຖາມເພິ່ນເນາະ ຢູ່ແຄມທາງ ຕາມພາສາພວກເຮົາຫັ້ນແຫຼະເນາະ ເຮົາເວົ້າພາສາເຮົາຫັ້ນແຫຼະ ເພິ່ນກະໄດ້ເລົ່າມາລະອຽດແຫຼະເນາະ ໂສກເສົ້າເຫງົາໃຈ ແຕ່ວ່າເພິ່ນ ອັນນີ້ເຮົາກໍບໍ່ໄດ້ຖາມວ່າຍ່າເພິ່ນຢູ່ເຮືອນ ຢູ່ຖຽງຫຼືບໍ່ເນາະ ອັນນີ້ກໍບໍ່ໄດ້ຖາມວ່າຊິເຂົ້າໄປຖາມຍ່າເພິ່ນຮອດພີ້ເນາະ ໄດ້ຖາມຂ່າວໆນະ ເພາະວ່າບ່າວຊີກະຫາກະໄດ້ຮູ້ຂ່າວໆ ແມ່ເພິ່ນເສຍ ຫຼືວ່າພໍ່ເພິ່ນໜີປະເນາະ ພໍ່ເພິ່ນກະໄດ້ໜີປະ ຫາກະໄດ້ຮູ້ຂ່າວໆນະ 2 ປີ ພີ່ນ້ອງ ຫາກະໄດ້ເຈີເພິ່ນ. ເອົ້າ ພີ່ນ້ອງເນາະ ກະເຫັນຄລິບນີ້ພີ່ນ້ອງ ກະຢ່າລືມກົດຕິດຕາມ ແລ້ວກະຄອມເມັນເນາະ ທັກທາຍທາງເຟສເຮົາກະໄດ້ເດີພີ່ນ້ອງ ເບີເຮົາກະມີເນາະ ກະໂທຫາກະໄດ້ເນາະ ໂທຫາກະທາງເບີ 020 971 40799 ໂທຫາໄດ້ເດີພີ່ນ້ອງ ໃຊ້ວອດແອັບກະໄດ້ເນາະ ໂທທາງວອດແອັບກະໄດ້ເນາະພີ່ນ້ອງ ຫຼືວ່າທັກທາຍທາງເຟສບຸກກະໄດ້ເນາະ ບ່າວຊີເນາະ ເປັນພາສາອັງກິດພີ່ນ້ອງເນາະ ທັກທາຍຫາກະໄດ້ເນາະ. ເອົາ ກະຄລິບນີ້ເນາະ ບ່າວຊີກະໄດ້ອັບເດດໃຫ້ພີ່ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ ແລ້ວກະຂໍເປັນກຳລັງໃຈຈາກພີ່ຈາກນ້ອງອີກເທື່ອເນາະ ຊ່ວຍອຸດໜູນຫຼານຊາຍເຮົາແດ່ເນາະ ເພາະວ່າຕອນນີ້ຊີວິດເພິ່ນກະອາພັບເນາະ ຊີວິດອາພັບຈິງໆ ພີ່ນ້ອງ ເພາະວ່າແມ່ເພິ່ນກະເສຍແລ້ວຫຼາຍປີ ແມ່ເຈົ້າເສຍເນາະ ຫຼາຍປີ ບາດນີ້ພໍ່ໜີປະກະຫຼາຍປີ ເອົາເມຍໃໝ່ແມ່ນບໍ່? ແມ່ນ. ອັນນີ້ເຮົາບໍ່ໄດ້ສ້າງເວົ້າເດີ ເຮົາໄດ້ຖາມລະອຽດແລ້ວ ແລ້ວໜຶ່ງມາເຮົາກະໄດ້ຮູ້ຂ່າວໆຈາກຜູ້ໃຫຍ່ ອັນນີ້ຜູ້ໃຫຍ່ຜູ້ແກ່ເນາະ ເລົ່າມາ ຜ່ານມາ 2 ປີແລ້ວ ຫາກະໄດ້ເຈີຫຼານຊາຍມື້ນີ້ເນາະ ຖືວ່າບັງເອີນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຊ່ວຍອຸດໜູນເພິ່ນໄດ້ເດີ ບາຍບາຍ.